Hello everyone, welcome back to my channel ເຈົ້າ Asia YouTube. ສະບາຍດີໝູ່ເພື່ອນໝູ່ທຸກຄົນ, ຍິນດີຕ້ອນຮັບກັບມາສູ່ຊ່ອງຂອງ Asia YouTube ຊ່ອງມາແບ່ງຄວາມຮູ້ການສຶກສາ. ສຳລັບວິດີໂອນີ້ເຮົາຈະມາຮູ້ຈັກກ່ຽວກັບປະໂຫຍກສາມປະໂຫຍກເນາະ three sentence ງ່າຍໆເນາະ, ເຮົາຈະນຳມາແຊກ່ຽວກັບສາມປະໂຫຍກເຕັມໆ ຄືປະໂຫຍກທີ່ເວົ້າແບບເປັນຫ່ວງກັບຄົນທີ່ຮູ້ຈັກ ຫຼື ຄົນທີ່ເຮົາຮັກນັ້ນເອງເນາະ. ສາມປະໂຫຍກເຕັມໆ ເຮົາມາລຸຍກັນເລີຍ. ປະໂຫຍກທຳອິດຄື I care about you. I care about you. ຂ້ອຍເປັນຫ່ວງເຈົ້າ. ຂ້ອຍເປັນຫ່ວງເຈົ້າ. ປະໂຫຍກທີສອງ I am worried about you. I am worried about you. I'm worried about you. ຂ້ອຍເປັນຫ່ວງເຈົ້າ. ອັນນີ້ຄືປະໂຫຍກທີສອງ ແຕ່ແປຄືດຽວ ແປແບບດຽວກັນເນາະ. ປະໂຫຍກທີສາມ ຄືປະໂຫຍກສຸດທ້າຍ I am concerned about you. I am concerned about you. I am concerned about you. ເຮົາອອກສຽງນຳກັນ. ກໍຈົບສ່ຳນີ້ເນາະ ສຳລັບສາມປະໂຫຍກຂອງການເວົ້າແບບເປັນຫ່ວງກັບຄົນທີ່ເຮົາຮັກ. ເຮົາຈະເວົ້າແບບປະໂຫຍກເຕັມໆ ກໍຄືເວົ້າໃຫ້ເຂົ້າໃຈ ໃຫ້ເຂົາຮູ້ສຶກເນາະ. ອັນນີ້ຄືທີ່ຂ້ອຍໄດ້ສຶກສາອາຄົນກ່ຽວກັບການສ້າງປະໂຫຍກເນາະ. ໂອເຄ ສຳລັບວິດີໂອນີ້ເຮົາກໍຈະຈົບພຽງສ່ຳນີ້ເນາະ ແລະ ຢ່າລືມກົດ Subscribe ຫຼື ກົດຕິດຕາມ ພາສາລາວຈະເປັນການສະໝັກໃຈເນາະ. ຄອມເມັນ ແຊ ໄລ Thank you for watching my video.